ສະບາຍດີທຸກໆຄົນເດີ ສະບາຍດີຕອນເຊົ້າເນາະ. ມື້ນີ້ພາມາເບິ່ງກະຊັງກົບພໍ່ແມ່ພັນ ການດູແລການຮັກສາກົບໃນລະດູໜາວ. ຕອນນີ້ເປັນຊ່ວງທ້າຍເດືອນ 11 ຕໍ່ດ້ວຍເດືອນ 12 ທຸກຄົນເນາະ ວ່າຊິຮັກສາພໍ່ແມ່ພັນກົບ ຫຼືວ່າກົບໃຫຍ່ນັ້ນໄວ້ຈັ່ງໃດເນາະ. ການຮັກສາກໍບໍ່ໄດ້ວ່າຫຍຸ້ງຍາກຫຼາຍປານໃດທຸກຄົນເນາະ. ສຳລັບການຮັກສາກົບຢູ່ໃນຊ່ວງນີ້ກໍຈະເປັນເນາະທຸກຄົນ ກໍຈະຮັກສາກໍບໍ່ຍາກ ກໍບໍ່ງ່າຍປານໃດເນາະ. ໃນແບບຂອງເຮົາ ເຮົາກໍຊິເອົາຕໍເຟືອງເນາະທຸກຄົນ ເອົາຕໍເຟືອງມາໃສ່ ກ່ຽວເອົາຕໍເຟືອງເດ້ ອັນເປັນຕໍເຟືອງເນາະ. ກ່ຽວເອົາແລ້ວກະເອົາມາປະມ້ຽນເຄິ່ງໜຶ່ງຂອງກະຊັງ ກະຊັງກະຊິຂະໜາດ 2 ຄູນ 3 ເອົາໄວ້ຈັກເຄິ່ງໜຶ່ງ ຫຼືວ່າເອົາໄວ້ສ່ວນໜຶ່ງກະໄດ້ ເອົາໄວ້ບ່ອນທີ່ສູງເນາະ ແລະໃຫ້ມີນ້ຳໜ້ອຍໜຶ່ງເດີທຸກຄົນເດີ. ກົບນີ້ມັນຂາດນ້ຳບໍ່ໄດ້ເນາະ ເພາະຂາດນ້ຳແລ້ວຜິວມັນຊິແຫ້ງເນາະ. ການຮັກສາແມ່ນເດ້ ແລ້ວກະຊິເປີດນ້ຳໃສ່ໜ້ອຍໜຶ່ງເນາະ ພໍໃຫ້ຊຸ່ມໆ ແລ້ວກະໄວ້ເກືອອາຫານ ເກືອອາຫານປົກກະຕິ. ໃນຊ່ວງນີ້ກົບມັນບໍ່ຄ່ອຍກິນອາຫານຫຼາຍປານໃດ ກະຊ່ວງໃດທີ່ມັນແດດເນາະ ມັນແດດເຮົາກໍຈັ່ງເອົາອາຫານເກືອ ອາຫານເມັດ ອາຫານກົບນັ້ນແຫຼະ ເກືອມັນເນາະ. ເກືອບ່ອນເວລາເຮົາຊິເກືອ ເຮົາກໍເປີດນ້ຳໃສ່ ເປີດນ້ຳໃໝ່ ອາດຈະເກືອຕອນຊ່ວງທີ່ແດດອອກປະມານ 10 ໂມງ 9 ໂມງ 10 ໂມງ 10 ໂມງທຸກຄົນ ປະມານນີ້ແຫຼະ ແດດມັນເລີ່ມອອກແລ້ວ ເຮົາຈັ່ງເກືອເນາະ. ເຮົາກໍເປີດນ້ຳໃໝ່ໃສ່ ເກືອແຕ່ລະເທື່ອເນາະ ເຮົາເກືອປະມານ 4 ມື້ 3 ມື້ ເກືອເທື່ອໜຶ່ງກໍໄດ້ ຊ່ວງໜາວໆແບບນີ້ ຊ່ວງລະດູໜາວເນາະ ນອນກາງຄືນກໍນ້ຳໝອກມັນຕົກລົງເນາະ ເຮັດໃຫ້ກົບມັນກະໜາວເນາະ. ແລ້ວກະເຮົາກະຫາເອົາໄຮ່ອີ່ຫຍັງໃຫ້ມັນມາຊົນຢູ່ເດີທຸກຄົນເດີ. ດຽວຊິພາຍ່າງເຂົ້າໄປເບິ່ງເນາະ ວ່າມັນຊິຢູ່ກັນຈັ່ງໃດເນາະ ຊິປືດເບິ່ງເດີທຸກຄົນເດີເນາະ. ຊິຄວາມເຂົ້າໄປນີ້ ນີ້ຄວາມເຂົ້າໄປກ່ອນ ຊິພາມາເບິ່ງເດ້ມື້ນີ້ເນາະ. ເອົາຕໍເຟືອງ ເອົາດິນກໍໄດ້ ຜູ້ໃດ ອັນນີ້ເຮົາບໍ່ໄດ້ເອົາດິນເນາະ ເພາະວ່າເວລາເຮົາເຄີຍມີປະສົບການແລ້ວ ເຄີຍມີປະສົບການເອົາດິນແຫຼະ ເວລາມັນຮື້ແຫຼະ ຮື້ເອົາດິນອອກເນາະ ວິດຍາມໜາວແຫຼະ ມັນຍາກເນາະ ມັນເປື້ອນຫຼາຍ ການດູແລການເອົາດິນ. ເຮົາກໍເລີຍຄິດວ່າເອົາເຟືອງແບບນີ້ນະທຸກຄົນເນາະ ຕໍເຟືອງນີ້ນະ ກ່ຽວມາແລ້ວມາໄຂວ້ກັນ ຕ້ອງເອົາຕໍເຟືອງໜ້ອຍໜຶ່ງເດີ ເພື່ອເວລາໃຫ້ກົບໄດ້ມາຊົນແລະຫາຍໃຈໄດ້ເນາະ ຫຼືວ່າເອົາໃບຕອງ ໃບຕອງຕາຍນີ້ນະ ໃບຕອງທີ່ມັນຫ່ຽວມັນຫຍັງນະ ພໍໃຫ້ມັນໄດ້ຊົນກ່ອນທຸກຄົນ ໜາວໆແບບນີ້ເນາະ. ດຽວຊິເບິ່ງເດີ ເດ້ເນາະ ຊິມີບໍ່ເດ້ ເດ້ ມັນຄ້າຍໆກົບຈຳສິນທຸກຄົນເນາະ. ດຽວໂຕນີ້ກໍແມ່ນຄືກັນເນາະ ເປີດນ້ຳເດ້ ເດີທຸກຄົນ ນີ້ເນາະ ມີທຸກອັນເລີຍເດ້. ກົບໃນນີ້ກໍຊິປະມານ 200 ເນາະທຸກຄົນ ໂຕນີ້ກໍມີຄືກັນ ບໍ່ຢາກກວນມັນຫຼາຍເນາະ. ອັນນີ້ແມ່ນບ່ອນມັນຊົນເນາະ ມັນຊົນ. ດຽວມາເບິ່ງຕໍເຟືອງນີ້ ນີ້ທຸກຄົນ ເຟືອງນີ້ເດ້ ມັນຢູ່ເດ້ ມັນຈະໜາວອາກາດ ມັນຈະເອີ້ນວ່າກົບຈຳສິນທຸກຄົນ. ເຮົາບໍ່ໄດ້ເອົາດິນໃສ່ດອກ ມັນຊິຍາກ ເອົາໃຫ້ມັນຊົນພໍຊ່ວງໜາວຊື່ເດ້ທຸກຄົນ ເດ້. ໂຕນີ້ແມ່ນໝົດແລ້ວນີ້ເດ້ ເນາະ ມາໃຫ້ເບິ່ງ ຖ້າຮື້ອອກ ຮື້ອອກ ຄັນແມ່ນເຮົາຊິເກືອ ເຮົາຈັ່ງອັນ ເດ້ ເຕັມໝົດເລີຍນີ້ນະ. ການດູແລກະບໍ່ໄດ້ຍາກປານໃດທຸກຄົນ ງ່າຍໆແບບນີ້ເນາະ. ນີ້ໂຕບັກໃຫຍ່ເຕີບເດ້ນີ້ເນາະ ມີທຸກບ່ອນເລີຍໂຕນີ້ເນາະ. ນີ້ ມັນໜາວຈັ່ງຊີ້ເນາະ ຕ້ອງໃຫ້ມັນຊົນ ບໍ່ໃຫ້ລົມພັດຜ່ານນັ້ນມາພັດເອົາມັນ ໃຫ້ຜິວໜັງມັນແຫ້ງເດີທຸກຄົນເດີ. ພາຍ່າງເຂົ້າມາເບິ່ງ ປົກກະຕິກໍບໍ່ໄດ້ຄ່ອຍໄດ້ເຂົ້າມາຢູ່ປານໃດດອກເນາະ. ຢາກໃຫ້ຜູ້ໃດທີ່ຮຽນລ້ຽງກົບໃໝ່ນະ ຢາກໃຫ້ໄດ້ເບິ່ງເນາະ ການດູແລຮັກສາກົບພໍ່ແມ່ພັນນັ້ນເດ້. ໂຕມັນຈະເຫຼືອງເດ້ທຸກຄົນ 3-4 ມື້ເຮົາຈັ່ງເກືອເທື່ອໜຶ່ງກໍໄດ້ ເກືອປົກກະຕິເນາະ ເກືອປົກກະຕິ. ແລ້ວກໍເບິ່ງໂຕນີ້ ໂຕນີ້ເດ້ ເດ້ ດຽວຊິຮື້ຂຶ້ນໃຫ້ເບິ່ງເດີ ເດ້ທຸກຄົນ ເຕັມໝົດນີ້ເນາະ. ດູແລຮັກສາເນາະ ກົບຊິເປັນຜູ້ບ່າວແລ້ວໂຕນີ້ເນາະ. ປີຊິມານີ້ກໍປະສົມພັນໄດ້ແລ້ວທຸກຄົນ. ຮັກສາເນາະ. ບໍ່ ນ້ຳມັນ ຖ້າແມ່ນເຮົາໄວ້ໃນນ້ຳກະໄດ້ ແຕ່ນ້ຳມັນຈະເຢັນຫຼາຍເນາະ ບໍ່ຢາກໃຫ້ກົບ ຄືກົບນີ້ມັນເປັນລັກສະນະເປັນທຳມະຊາດຂອງສັດເນາະ ມັນຈະເປັນສັດເຄິ່ງບົກເຄິ່ງນ້ຳນີ້ແຫຼະທຸກຄົນເນາະ ສັດເຄິ່ງບົກເຄິ່ງນ້ຳ ແລ້ວກະມັນຈະຢູ່ນ້ຳແດ່ ແຕ່ຊ່ວງນີ້ມັນໜາວຫຼາຍເນາະ ອາກາດມັນເຢັນຫຼາຍ ເຮົາກໍໃຫ້ມັນຢູ່ເຄິ່ງໜຶ່ງ ແລ້ວກະພະຍາຍາມເອົານ້ຳໃຫ້ມັນແດ່ເນາະ ໃຫ້ມັນມີຊຸ່ມໆໜ້ອຍໜຶ່ງເນາະ ເຫັນບໍ່ ມັນຈະມີນ້ຳຊຸ່ມໆແບບນີ້ເນາະ. ເດ້ ກົບມັນຈະຢູ່ໄດ້ດີທຸກຄົນ ຊ່ວງນີ້ກໍບໍ່ຢາກແຊ່ນ້ຳປານໃດ ເຫັນບໍ່ ປິດມ້ຽນທຸກຄົນ ກົບແຂງແຮງ ແຂງແຮງທຸກຄົນ ໄວ້ນີ້ກົບແຂງແຮງເນາະ. ເດ້ ນີ້ ເອົາ ໃຫ້ທຸກຄົນໄດ້ເບິ່ງເນາະ ນີ້ ໂຕນີ້ກໍແມ່ນນີ້ທຸກຄົນເນາະ ການດູແລຮັກສາ ດຽວເວລາເຮົາຊິເກືອອີກ 3-4 ມື້ 4 ມື້ຈຶ່ງເກືອເທື່ອໜຶ່ງກໍໄດ້ 3 ມື້ຈຶ່ງເກືອເທື່ອໜຶ່ງກໍໄດ້ເນາະທຸກຄົນເນາະ. ຝາກໄວ້ສຳລັບຜູ້ທີ່ມີກົບ ແລ້ວກໍຢາກດູແລມືໃໝ່ເນາະ. ນີ້ ທາງນີ້ກໍເປີດໃຫ້ເບິ່ງນີ້ ທາງນີ້ກໍມີຄືກັນທຸກຄົນ ເຕັມອາຍະຢູ່ນີ້ເນາະ ໂອ້ ເຕັມເລີຍນີ້ນະເນາະ. ນີ້ນະ ເຫັນບໍ່ ມີນ້ຳໜ້ອຍໜຶ່ງ ເຫັນບໍ່ທຸກຄົນ ອັນນີ້ມັນຊິຕື່ນ. ເອົາ ນີ້ການຮັກສາດູແລກົບພໍ່ແມ່ພັນ ຫຼືວ່າກົບໃຫຍ່ໄວ້ໃນຊ່ວງຍາມໜາວຈັ່ງຊີ້ເນາະ ເດືອນ 11 ເນາະ ແລ້ວກະເດືອນ 12 ທຸກຄົນເນາະ. ເອົາ ຂອບໃຈຫຼາຍໆທີ່ຕິດຕາມເດີທຸກຄົນເດີ ມີໂອກາດໄດ້ຖ່າຍຄລິບວິດີໂອແບບນີ້ມາໃຫ້ທຸກຄົນໄດ້ເບິ່ງເນາະວ່າດູແລຈັ່ງໃດ ບາງຄົນກໍຄິດບໍ່ອອກເດ້ເນາະ ວ່າຊິເອົາພໍ່ແມ່ພັນກົບ ຫຼືວ່າເຮັດຈັ່ງໃດ ບາງຄົນກໍເອົາອັນນັ້ນອັນນີ້ມາໃສ່ອີ່ຫຍັງຫຼາຍໆອັນເນາະ ແຕ່ເຮົາຈະບໍ່ໄດ້ເຮັດໃຫ້ຫຍຸ້ງຍາກແບບນັ້ນເນາະ ແບບເອົາງ່າຍໆແບບນີ້ເລີຍກໍໄດ້ທຸກຄົນເນາະ ເພາະວ່າເຮົາເຄີຍດູແລມາກ່ອນແລ້ວ ປີກ່ອນນັ້ນນະກະໄດ້ຜົນເນາະ ເຮົາກໍລອງຜິດລອງຖືກມາເນາະ ອັນນີ້ຖືວ່າເປັນບົດຮຽນໜຶ່ງເນາະ ຕົວຈິງເລີຍວ່າ ເວົ້າຕົວຈິງສູ່ FC ທຸກຄົນໄດ້ເຫັນເລີຍເນາະ ໄດ້ເຫັນໄດ້ຟັງເລີຍ. ຂອບໃຈຫຼາຍໆ ຂອບໃຈທີ່ຕິດຕາມເດີທຸກຄົນ.